ເຕີບໜຶ່ງໝົດເລີຍພີ່ນ້ອງເອີຍ ງູນີ້ ໃຫຍ່ເຕີບໃດ໋. ໂອ້ ໂອ້ ຊຸມນີ້ຈະເປີຍມາລະ ແມ່ນວ່າຈະເປີຍ ເປີຍແລ້ວ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ນີ້ກໍຊິໄປຫາກ້ານພີ່ນ້ອງເອີຍ ຫາເຫຍື້ອ ເຫັນເພິ່ນກໍເອົານະ ເຫັນຕັກແຕນເອົາຕັກແຕນ ຫາເຫຍື້ອຢູ່ໄດ໋ ແລ້ວກໍເອົາອີຕາແຂນຍາວມາພ້ອມ. ເພື່ອພໍເນື້ອໃຫຍ່ເດ້ ເວົ້າໄປໄດ້ທຸກຄົນ ເຮົາດົງເຂົ້າປ່າມັນຕ້ອງພົກໄວ້ໄດ້ພີ່ນ້ອງ. ນີ້ກໍຫຼາຍມື້ຫຼາຍເວັນແລ້ວພີ່ນ້ອງ ບໍ່ໄດ້ເອົາຄລິບລົງ ໂທລະສັບກໍເລີ່ມເຊແລ້ວພີ່ນ້ອງເອີຍ ວ່າມັນຖ່າຍຍາກພີ່ນ້ອງເອີຍ ກົດຖ່າຍແລ້ວກໍເພື່ອຊິໄປຕັດກະ ໜ້າຈໍມັນແຕກ ມັນກະໃຊ້ເວລາ ບາງທີກໍໄດ້ດັບຈໍເປີດໃໝ່ ເພື່ອຊິໄດ້. ຝົນຕົກຫາກະເຊົາເດ້ພີ່ນ້ອງເອີຍ ຈັກຕິກະແຕນແລ້ວມັນຢູ່ແບບເລີ. ຕອນນີ້ກໍເຮົາມາໃນດົງເລີຍພີ່ນ້ອງເອີຍ ເຮົາມາໃນດົງຫາເຫຍື້ອນົກນະ ຫາຍັງບໍ່ເຫັນໄປເລີຍຢູ່. ມັນມີຜົມຫຼາຍເດ້ ຫາເຫຍື້ອເຮັດຕາບ ຜົມກໍວ່າເຮັດຕາບອອກ. ແຕ່ອັນນີ້ເປັນຕາມີເດ້ພີ່ນ້ອງ ເປັນຕາພໍຢູ່ໃນນົກເດ້. ມັນເປັນອຸ້ມ. ນົກກະບິນໄປລະ ເພາະວ່າຂ້ອຍຮ້ອງຄືກີ້ນີ້ ສຽງດັງຄວັກ ມັນເລີຍໄປ. ໄປ ບາດນີ້ໄປເລາະໄປຕໍ່. ແຖວນີ້ກໍເປັນຕາມີນະ ເປັນຕາເຫັນຢູ່ ມັນບໍ່ເຫັນນະພີ່ນ້ອງເອີຍ ນະ ຄືຄັກ ເປັນຜົມຫຼາຍອີ່ຫຼີ ຄືນົກກົດມັນມັກນອນກໍກະຊະໃນນີ້ແຫຼະ. ໜູບໍ່ວະ? ໂອ້ ມານີ້ ທາງຄືຕັນວະ. ໂອ້ຍ ໂອ້ໂຕ ທາງຕັນພີ່ນ້ອງ ມາພໍ້ທາງຕັນແລ້ວ. ໂອ້ ມີເຫື່ອເຫັນແນ່ເນາະ ຈັກໂຕຈັກເລີ ເຫັນນີ້ເສືອໄພເຮັດເພິ່ນແລ້ວແຫຼະ. ໄປ ເລາະໄປຕໍ່. ມານີ້ມາເຈີງູສິງນອນ ຫາໂຫມັນບໍ່ເຫັນນະ ໜ້າຈະແມ່ນງູສິງ ຂ້ອຍເບິ່ງນີ້ ດຽວຂ້ອຍໄອໃສ່ລອງເບິ່ງກ່ອນ ມັນລະໂຕໃຫຍ່ສ່ຳເລີ. ມາແລ້ວພີ່ນ້ອງເອີຍ ແຈ່ມມື້ນີ້ນະ ໂອ້ ເພີເຮັດເພິ່ນ ມານີ້ລະເຫັນງູສິງ ງູສິງງານະ ແນ ງູສະຫວິງ ໂອ້ ເວົ້າຜິດຕະຫຼອດພີ່ນ້ອງເອີຍ ງູສະຫວິງນອນຢູ່ແຫຼະ ໄອເຊີ ມີເອົາມືໂທ ລະຟາດ ເອົາໄມ້ເກາະເອົາພີ່ນ້ອງເອີຍ ໄມ້ເກາະລົງມາແລ້ວກໍໄລ່ເຢບ ເບົາຄັກອີ່ຫຼີ ແຕ່ກະໄດ້ເລີຍພີ່ນ້ອງເອີຍ ເບົາ ໝານເວີຍ ແຈ່ວເວີຍມື້ນີ້. ມາກ້ານມື້ນີ້ນະ ຈຸດປະສົງນະ ກໍຄືຫາກ້ານນົກແດ່ ກັບກ້ານໜູ ແລ້ວກໍຫາເຫຍື້ອເຫັດແດ່ ແລ້ວເພິ່ນມາພໍ້ເພິ່ນ ໂອ້ ຍາວ ນອນຂວາງຂະໜຶງຢູ່ແດ່ ກົວລະງົງຢູ່ ນີ້ກໍຍົກໃສ່ໂລດແຫຼະ ຍົກເທື່ອພັດເຮົາມືທອງ ຈຳເປັນຕ້ອງໄດ້ຫາໄມ້ມາເກາະ. ໄດ້ມາແລ້ວນະພີ່ນ້ອງ. ປາດໂທ້ ນຶກວ່າຕົວໃຫຍ່ເດ້ ເບິ່ງຢູ່ກອງໄມ້ຄືວ່າຕົວໃຫຍ່ ມາແລ້ວຕົວນ້ອຍໜຶ່ງ ພໍດີແລ້ວເອົາເມືອໃຫ້ເຂົາຖ້າຢູ່ນີ້ນະ ເຂົານອນນາ ໄດ້ງູຕົວໜຶ່ງ ງູສະວິງ ອາວຸດກະຍິງແມວມືທອງ. ຕົວໃຫຍ່ເຕີບນະພີ່ນ້ອງເອີຍ. ຜູ້ດຽວນີ້ອີ່ມຊິໄດ້ກິນຜູ້ດຽວນີ້ ຕົ້ມຊານີ້. ພໍແຕ່ຊ່ຳນີ້ແຫຼະ ມາການມື້ນີ້ກະ ບາງທີກະເລາະເມືອໄດ້ບາດນີ້ ອອກມານີ້ກະດົນລະ. ມີແຕ່ເອົາມາໃຫ້ລູກເຂົາປານະ ອັນນີ້ນະ ເຂົາບໍ່ຖ້າ ເຂົານອນຢູ່ແຄມນານີ້ແຫຼະ ເຂົານອນດຳນາ ຂ້ອຍມາການກະຄືນີ້ ລະເຫັນລະເອົາເມືອຖາມເຂົານະ ເຂົາກິນກະໃຫ້ເຂົາ ຄັນເຂົາບໍ່ກິນລະກະເອົາເມືອພີ່ນ້ອງເອີຍ ເອົາເມືອໃຫ້ ຜູ້ໃດກິນກະເອົາໃຫ້ຜູ້ນັ້ນແຫຼະ. ງູເຊີ ພໍດີຕົ້ມຊາຊ່ຳນີ້ ເຕີບໜຶ່ງໝົດເລີຍພີ່ນ້ອງເອີຍ ງູນີ້ ໃຫຍ່ເຕີບໃດ໋. ໂອ້ ຫາກະໄດ້ປີນີ້ແຫຼະ ງູກະ ງູສິງນານີ້ແນະ ງູສະວິງພີ່ນ້ອງເອີຍ. ບາງຄົນກະເອີ້ນງູສິງ ສິງດົງບໍ ຂ້ອຍກະບໍ່ຈັກເນາະ. ແຕ່ວ່າມາໝານໂຕນີ້ ມາການກາງຄືນອີກ ພໍກາງຄືນອີກນີ້ກະ ຖືວ່າໂອເຄຢູ່. ເສຍດາຍອາວຸດແມວມືທອງ ໄວ້ຈະໄປການຕໍ່ເລີຍພີ່ນ້ອງເອີຍ. ເອົາເມືອໃຫ້ຜີເຮັດລະ ມີແຕ່ເມືອນະ ໃຫ້ກິນເຮົາກະບໍ່ໄດ້ໄດ້ໄປເລີຍເດ້. ມີແຕ່ຫາເຫຍື່ອເຂດເລາະເມືອບາດນີ້ ເພາະວ່າການນົກການໜູກະ ຄັນເຫັນມັນກະຄືຊິບໍ່ເປັນໃຈດອກ ເພາະວ່າມັນເຄີຍເຫັນລະ. ໄປ ບາດນີ້ພີ່ນ້ອງ ເມືອ. ຕອນນີ້ກະເລາະມາແລ້ວພີ່ນ້ອງເອີຍ ເລີຍຈະຮອດຖຽງເຂົາແລ້ວນີ້. ຝົນກະຕົກລະ ເລາະເມືອກ່ອນ. ມີໄດ້ໄປເລີຍຊ້ຳຜູ້ເຈົ້າ ມີແຕ່ເອົາຜັກກາດປ່ານຳເມືອແກງກິນມື້ເຊົ້າ. ອາໂຍ ອາໂຍ ໂອ້ ຈົນຈະລົ້ມພີ່ນ້ອງເອີຍ. ປຸ ສວນມັນຕົ້ນເຂົາໄດ໋ນີ້. ໂອ້ ວ່າລະບີພໍແລ້ວພີ່ນ້ອງເອີຍ ເຫັດຕາບກະນີ້ ວ່າມາໄດ້ແທ້ໆແລ້ວກະ ມາໄດ້ຢູ່ບັງເຄີໆນີ້ເລີຍ. ເສຍດາຍມັນບານແຫຼະ. ໂອ້ ອັນນີ້ລະຂໍດວງດີ ບັດຍາມເມືອລະກະເຫັນ. ເສື້ອຄອງເລີຍໄດ໋ນີ້. ໂອ້ ເຫັດຕາບ ເຫັດປວກ ເຫັດປວກພີ່ນ້ອງເອີຍ. ສອງເດ້ງເລີຍມື້ນີ້ນະ. ໝູນ້ອຍໂພດ ໝູກະໃຫຍ່ແດ່ນີ້ ດອກນີ້ບັກໃຫຍ່ໜຶ່ງ. ປໍ ໂຕ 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 ລົມຢູ່ບໍ່ ຟອງນີ້. ມັນບານແລ້ວພີ່ນ້ອງເອີຍ. ຕາບຂາວໄດ໋ ເອາະ ເດນີ້. ໂອ້ ຄັນມີຜ່ານມາກະບໍ່ເຫັນດອກນີ້. ໂອ້ ບານມາແລ້ວ. ພໍໝູເຕັມຄອງເປັນແນວເລີຍ. ໂອ້ ຊຸມນີ້ຈະເປື່ອຍມາລະ ນີ້ພໍຈະເປື່ອຍ ເປື່ອຍແລ້ວ. ລະເປື່ອຍກະມີເອົາໄດ໋. ເອົາເມືອກໍລ້າງບໍ່ໄດ້. ນີ້ ເອົາແຕ່ຊຸມງາມໆເມືອນະ. ປາດໂທ້ ຫອມຕວດໆເລີຍ ເຕະຫົວດັງຕຶ້ມໆເລີຍ. ມື້ນີ້ແຫຼະ ສັນຊິໄດ້ກິນແກງເຫັດຕາບ. ຜູ້ໃດກໍບໍ່ເອົາເນາະ ຢູ່ແຈໂຮນີ້ກະ ເຂົາຊິຈົ່ງໄວ້ໃຫ້ຂ້ອຍ. ເບິດບາດນີ້. ໂອ້ ຍັງເນາະ ນຶກວ່າເບິດເດ້. ນີ້ດອກບັກໃຫຍ່ໆ ຕີນບັກຍາວໆ. ເລີ່ມແລ້ວພີ່ນ້ອງເອີຍ. ຖາມເຂົາກ່ອນ ເຂົາກິນງູບໍ່? ຖ້າ ກິນບໍ່ງູ? ຮະ? ບໍ່ກິນບໍ່? ເອີ ເຂົາວ່າກິນແລ້ວເຍີະ ງູສະວິງ. ມາ ບາດນີ້ ມີແຕ່ເມືອໝູ່ຕໍ່ນາຍແຫຼະ. ຖາມເບິ່ງ ຄັນເຂົາກິນແລ້ວກະເຮີ ມີຜູ້ກິນແລ້ວກະເມືອຮອດເຮືອນພຸ້ນແຫຼະ. ເຮົາກໍໄດ້ເຫັດຕາບແລ້ວ. ຕອນນີ້ຂ້ອຍກໍໄດ້ມາຮອດເຮືອນແລ້ວເດີພີ່ນ້ອງເອີຍ. ໂອເຄ ແລະຄລິບນີ້ຂ້ອຍກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມ ແລະກໍຮັບຊົມ. ດຽວພົບພໍ້ກັນໃໝ່ໃນຄລິບໜ້າ.